ນີ້ກໍວັດໄຊຍະມຸງຄຸນ ເມືອງໄກສອນພົມວິຫານ ແຂວງສະຫວັນນະເຂດ ປະມານນີ້. ພະທາດອີຫັງ ຢູ່ເມືອງນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ນີ້ກໍມີທັງພະອາຈານ ນີ້ກໍແມ່ນອົງພະທາດອີຫັງເນາະ ສະຫວັນນະເຂດ. ຕຶດໆ ບັນຍາກາດພາຍໃນກໍມີທັງຄູບາອາຈານ ຫຼືວ່າສັດທາຕົນຍາດໂຍມ ມາສັກກາລະບູຊາ ຫຼືວ່າມາທ່ອງທ່ຽວ. ອັນນີ້ພາຍໃນກົມມາລຽນ ທາງຂ້າງເບື້ອງທິດຕາເວັນອອກກໍຊິມີວາງສ່ຽງຊີເນາະ ກໍຊິມີເປັນຍາດໂຍມມາສ່ຽງຊີ. ນີ້ບັນຍາກາດພາຍໃນອົງພະທາດອີຫັງປະມານນີ້. ໄດ້ແລ້ວ ຍາວັນ ໄປ ໄດ້ແລ້ວບໍ່? ໄປ ໄປ ກັບແລ້ວກັນ ກັບແລ້ວບັດນີ້. ບັນຍາກາດພາຍໃນອົງພະທາດອີຫັງ ເວລາຕອນນີ້ກໍ 4 ໂມງ. ປະຊາສຳພັນເຖິງບັນດາແຂກເນາະ ທີ່ເດີນທາງມາຮອດມາເຖິງແລ້ວ ກໍຊິມີສັດທາຕົນໂຍມກຳລັງມາທ່ຽວ ຫຼືວ່າມາຖ່າຍຮູບ ເປັນຂາວແລ້ວເນາະ ໄຟຈູດກໍຊິຢູ່ໃນກະໂຫຼງສີດຳຫັ້ນເນາະ. ຫຼັງຈາກເສັດສິ້ນການກາບໄຫວ້ຂໍພອນແລ້ວ ຖ້າທ່ານ ຍາວາດອອກ ຕ້ອງການ ຍາວາດ ເຂົາເຈົ້າຊິຖ່າຍຮູບ ໂມທະນາບໍລິຈາກປັດໄຈທຶນຮອນໄວ້ພະພຸດທະສາສະໜາຂອງພວກເຮົາ ກໍຂໍເຊື້ອເຊີນເດີເນາະ ບັນດາທ່ານ ມາທາງພີ້ ແລະ ທາງຄະນະກຳມະການປະຊາສຳພັນຢູ່ພີ້ເນາະ ຊິມາເປັນບຸກຄົນ ຊິມາເປັນໝູ່ຄະນະກໍໄດ້ເນາະ ແລ້ວແຕ່ຄວາມສະດວກເນາະ. ຈັ່ງຊັ້ນເດີ ຂໍຂອບອົກຂອບໃຈນຳບັນດາພີ່ນ້ອງ ເພື່ອນຍາດໂຍມທີ່ເດີນທາງມາຈາກໄກໆເນາະ. ໄປທາງໃດຕໍ່? ກັບແລ້ວ ໄປແລ້ວ ເຖິງແລ້ວ ເສັດສິ້ນການກາບໄຫວ້ຂໍພອນແລ້ວເນາະ ກ່ອນຈະກັບບ້ານກັບເຮືອນ ເມືອທາງອັນເຈົ້າແລ້ວ ວ່າຈະເມືອແລ້ວກໍ ມາອຸປ ໂລກ ທາງເກົ່າແລ້ວ ຝາກຝັງທຶນຮອນ ເກົ່າ ຈຸປັດໄຈໄວ້ໃນພຸດທະສາສະໜາເພື່ອ ໂອ້ ມຸມນີ້ກໍງາມເດ້ ຍາວາດເດ້. ຂໍເຊື້ອເຊີນເດີ ເຊີນມາທາງພີ້ແຫຼະ. ບໍ່ໄດ້ມາຖ່າຍຮູບ ເຊີນຖ່າຍຮູບ ບໍ່ໄດ້ຢາກຖ່າຍ ນີ້ກໍບໍ່ຖ່າຍໄວ້ ຄັນຢູ່ວຽງເພິ່ນຢາກຖ່າຍນຳເດ້. ອັນເມກຖ່າຍໃຫ້ນີ້ ໃຫ້ເຂົ້າໄປ ເຂົ້າໄປ. ນີ້ຍາຈ້ອຍ ວັດໄຊຍະມຸງຄຸນ ຜູ້ນຳພາມາບູຊາ ຫຼືວ່າສັກກາລະບູຊາພະທາດອີຫັງເນາະ ນຳພາໂດຍພະອາຈານຈ້ອຍ. ນີ້ກະແມ່ນພະອາຈານ ອັນນີ້ກະ ໂອ້ ເສຍເພິ່ນໄດ໋ນະ. ມີພະອາຈານວາດສະໜາ ເພິ່ນກຳລັງໄລຟ໌ສົດຢູ່ ຫຼຽວເບິ່ງແດ່ໜ້າອາຈານວາດສະໜາ. ໂອ້ ງາມ ມຸມນີ້ງາມ ຍາວາດ ຫຼຽວມາ ຂ້ານ້ອຍຖ່າຍຮູບໜ່ອຍ ຍາວາດ. ໂອ້ ງາມເລີຍ ຈັນນີ້ເຂົ້າມາ ຊິຖ່າຍຮູບອັນນີ້. ນີ້ກໍແຄມຂອງ ອັນນີ້ແຄມຂອງ ມາແຄມຂອງ ບັນຍາກາດພາຍໃນ 5 ໂມງ. ໂອ້ ແດດ ບໍ່ເຫັນຕາເວັນ ມັນຢາກມົວໆເດີ ວ່າຊັ້ນກະ. ນີ້ກໍຊິແມ່ນພະອາຈານວາດສະໜາ ອັນນີ້ກໍທັງແມ່ນເຮຍເພິ່ນ ເຈົ້າພາບ ໂຊເຟີລົດ ຫຼືວ່າເຈົ້າຂອງລົດ ເຮຍນີ້ເພິ່ນ. ນີ້ກະພະອາຈານວາດສະໜາ ນັ້ນກໍຄູບາຈ້ອຍເນາະ ເຈົ້າພາບລ້ຽງກະແລັມມື້ນີ້ ລ້ຽງບິກຊູຫັ້ນ ບິກຊູ. ຖ່າຍໄປເບິ່ງໂລດ ຖ່າຍໄປເບິ່ງໂລດໃນຢູທູບ ຍາວາດ ເພາະວ່າ ຍາວາດ ເພາະວ່າບຸນບ້ານຈະຍາໂຮມລາວລ້ຽງເດ້ ບັດເມືອບຸນບ້ານແລ້ວຈັກໜ່ອຍ. ດຽວຊິໄດ້ເທື່ອໜຶ່ງເດ້ ສະຫວັນນະເຂດ ຄືວ່າ ໂອ້ ມາສອງເທື່ອນີ້ເລີຍ. ໂອ້ ແຕ່ກີ້ ແຕ່ກີ້ປະເທດນີ້ມັນຍັງ ອັນນີ້ໜ້າ ຫຼືວ່າລານໜ້າພະຍານາກ. ອັນນີ້ກໍເຊີນຮ່ວມເປັນເຈົ້າພາບຖ້ວຍ ພຸ້ນໆ ນີ້ກໍແມ່ນເຄື່ອງບູຊາຕ່າງໆເນາະ ເພື່ອ ມີພະພຸດທະຮູບເນາະ. ເຂົາເຈົ້າມາຫຼິ້ນເຮືອ ຄົນເຕັມບັກຫຼາຍ ໄດ້ໄປຕື້ແລ້ວ. ອັນນີ້ໂຮງຮຽນຂອງເຂົາກໍຢູ່ຫ້ອງການຕົວນີ້ເລີຍ ໄຂປະຕູມາ ໂຮງຮຽນນະ ຫ້ອງການ ຕິດກັບ ສ້າງໃໝ່ໂຮງຮຽນຕົວເກົ່າຕິ ຕິດກັບຫ້ອງຄອມຍັບໄປຫັ້ນນະ. ຫ້ອງອັນນັ້ນປຶ້ມຕະກີ້ເນາະ. ການຫ້ອງປຶ້ມອີກ ຫ້ອງສະໝຸດເນາະ. ນັ້ນກໍຊິແມ່ນໂປຣແກຣມຂອງສະຫວັນນະເຂດ. ນັ້ນຮ້ານຫຍັງກໍຂອງ ຮ້ານຫຍັງກໍ ແມ່ນຟ້າ ມັນກໍແມ່ນເສຍນີ້ເພິ່ນ ເສຍນີ້ ຫຼືວ່າເຈົ້າພາບລົດຜູ້ພາມາ ອັນເບິ່ງສະຫວັນນະເຂດ ຫຼືວ່າທ່ອງທ່ຽວພາຍໃນຕົວເມືອງແຂວງສະຫວັນນະເຂດ ກໍຊິໄປທາດອີຫັງ ແລ້ວກໍມາອັນແຄມຂອງໜ້າວັດໃຫຍ່ໄຊຍະພູມເນາະ. ນີ້ກໍແມ່ນອາຈານ ພະອາຈານວາດສະໜາ. ໂອ້.